ເອົາ ເອົາ ເອົາ. ຕອນເຊົ້ານີ້ຊິມີ ພໍຕອນຊິໄປຫັ້ນ ເປັນຫຍັງນ້ຳແຖວຊີ້ ແຖວ ບໍ່ ຖືກນ້ຳແລ້ວມັນໜາວ ດັບລົດ ຄົນໃສ່ລົດນີ້ລະສະບາຍ. ທັກທາຍສະບາຍດີ FC ທຸກໆຄົນເນາະ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດ. ຕອນນີ້ຢູ່ກັບຊ່ອງບ່າວສຳລອງບ້ານປ່າ. ຄືມື້ນີ້ເນື່ອງຈາກວ່າພາຍຸຝົນຕົກມາສອງມື້ສາມມື້ທຸກຄົນ ນ້ຳເກົ່າທີ່ຖ້ວມຢູ່ຍັງບໍ່ທັນໄດ້ບົກທຸກຄົນເອີຍ ແລະຝົນພາຍຸທີ່ເຂົ້າມານີ້ເນາະ ຕົກສອງມື້ລຽນຕິດແລ້ວທຸກຄົນ ເຮັດໃຫ້ນ້ຳຂຶ້ນແຮງເນາະ. ບ່າວສຳລອງກໍເລີຍເມືອຫາຊ່ອຍພີ່ຊ່ອຍນ້ອງເນາະ ຢູ່ບ້ານ ພີ່ນ້ອງທີ່ຢູ່ບ່ອນສູງເນາະ ເອົາລົດໄຖໄປຊ່ອຍພີ່ນ້ອງທີ່ຢູ່ບ້ານຕ່ຳ ເຊັ່ນ ຄືບ້ານເກົ່າ ຄືບ້ານດົງຫວາຍເນາະ. ເສັ້ນທາງນີ້ເຮົາກໍຕ້ອງໄດ້ໂຄ້ງ ເພາະວ່າເສັ້ນທາງຫຼັກລະຫວ່າງໜອງຜືກັບດົງຫວາຍນີ້ຖ້ວມໄປແລ້ວທຸກຄົນເອີຍ ຖ້ວມຮຽບຮ້ອຍ ສູງພ້ອມເນາະ ແຕ່ຊຸດກ່ອນພຸ້ນ ແຕ່ມັນບໍ່ທັນໄດ້ບົກເນາະ. ຊຸດນີ້ພາຍຸມາອີກ ລະຫວ່າງວັນທີ 18 ຫາວັນທີ 21 ເພິ່ນແຈ້ງເຕືອນມາເນາະ. ນ້ຳຂຶ້ນຢູ່ຕອນນີ້ ຂຶ້ນແຮງ. ບ່າວສຳລອງກໍຊິໄດ້ເມືອຊ່ອຍພີ່ນ້ອງຢູ່ບ້ານເກົ່າເນາະ. ໄປທຸກຄົນ ຈົນເອົາອັນລົດຈັກໃສ່ລົດໄຖເນາະ. ໂອ້ ນ້ຳໄຫຼມາແຮງທຸກຄົນເອີຍ. ເປັນໃດ ເປັນໃດ ເປັນໃດ? ໂອ້ ຂຶ້ນໜັກແລ້ວທຸກຄົນເອີຍ ນ້ຳຂຶ້ນແຮງ. ໂອ້ ທີ່ຂາຍງົວຫັ້ນ ທາງບ້ານເຮົາເອົາງົວບົກກັນສະໜັ່ນຢູ່ເນາະ. ຂຶ້ນແຮງອີ່ຫຼີບໍ່? ໂອ້ຍ ບົກລົງແລ້ວ. ອໍ ເພິ່ນຕົວະທຸກຄົນເອີຍ. ທຸກຄົນ ຜູ້ ພານ້ຳຂຶ້ນມາເລີຍທຸກຄົນເອີຍ. ຜູ້ ກ້ອງບ່າວສຳລອງມັນຖືກນ້ຳເນາະ ມັນກໍເລີຍມົວໆ. ອໍ ໂອ້ ນ້ຳ ເອີຍ ທຸກຄົນເອີຍ ລຸຍນ້ຳໄປເລີຍ. ຝົນນີ້ກໍຕົກບໍ່ໄດ້ຢຸດ ແຮງໆຂຶ້ນມາເລື້ອຍໆເນາະ. ໂອ້ຍ ໂອ້ ໄປກ່ອນລະໜຶ່ງຄັນເນາະ ຄັນນັ້ນກໍວຸນ້ຳເອົາເນາະ. ອໍ ໂທ້ ເພາະວ່າສຽງອົນ ສຽງລົດໄຖທຸກຄົນເອີຍ ບາງເທື່ອອາດຊິບໍ່ໄດ້ຍິນຄັກເນາະ. ອໍ ໂອ້ ມີຮອດໝູທຸກຄົນ ລຽງດູ ເຕັມໝົດ. ດີທີ່ວ່າມີເສັ້ນທາງສູງແດ່ທຸກຄົນເອີຍ ຄັນບໍ່ຊັ້ນນີ້ ຊາວບ້ານດົງຫວາຍນີ້ອອກບໍ່ໄດ້ ອອກບໍ່ໄດ້ເລີຍເນາະ ຄັນຊັ້ນນີ້ເນາະ. ຕອນເຊົ້ານີ້ບໍ່ໄດ້ທໍ່ນີ້ບໍ່? ບໍ່ແລ້ວ ຕອນເຊົ້ານີ້ຊິມີ ພໍຕອນຊິໄປຫັ້ນ ເປັນຫຍັງນ້ຳແຖວຊີ້ ແຖວໝູ່ນີ້ ອັນແຖວນີ້ນີ້ໃດ ລາວວ່າຕອນເຊົ້າທຸກຄົນ ຜ່ານໄປປະມານຊົ່ວໂມງໜຶ່ງເນາະທຸກຄົນເນາະ ລາວໄປຫັ້ນນ້ຳພໍດີພຽງຫຼັງຕີນ ບາດນີ້ກັບມານີ້ນ້ຳພໍດີພຽງຫົວເຂົ່າເລີຍທຸກຄົນເອີຍ. ບໍ່ຮູ້ວ່າຊິໄປຊ່ອຍເຂົານີ້ຊິອອກມາໄດ້ຫຼືບໍ່ນີ້. ເປັນເຮືອນແມ່ຍ່າຂອງບ່າວສຳລອງເອງເນາະ ຢູ່ໃນຕາລາງເຮືອນເລີຍ. ມາຖາມເພິ່ນວ່າເພິ່ນບໍ່ທັນເອົາຫຍັງໄປບໍ່? ລົດຫາໄປປະຢູ່ໃສເກາະ? ລົດເຂົາຈອງ. ວິດແລ້ວຊັ້ນເນາະ ເຫຼືອແຕ່ງົວກັບຖ້າຈູງຂຶ້ນພຸ້ນເລີຍເນາະ. ມີແຕ່ເຮົາຊິເມືອເດ້ ເຂົາບໍ່ທັນນີ້ເອົາຫຍັງໄປ. ເຂົາເດ້ສະ ຊິເອົາຫຍັງແກ່ໄປນີ້ຫະ? ເຂົາຕັກຢູ່ໃສ? ທາງໃດ ເຮົາບໍ່ຮູ້ຈັກ. ຈັກແລ້ວ ຍັງວ່າຍັງນັ່ງເນາະທຸກຄົນ. ທີ່ເຫັນຢູ່ນີ້ເປັນລົດຂອງບ້ານອັນປະສິດລຳພຽນ ບ້ານທີ່ຕ່ຳກວ່ານີ້ເນາະ ແລ້ວເອົາຂຶ້ນມາໄວ້ຢູ່ບ້ານດົງຫວາຍຕື່ມ. ນີ້ທາງບ້ານດົງຫວາຍນີ້ເລີ່ມເອົາໜີແລ້ວເນາະ ເອົາຂຶ້ນມາກໍບໍ່ວິດດອກທຸກຄົນ ເພາະວ່ານ້ຳຂຶ້ນມາອີກແລ້ວເນາະ. ນີ້ ປົບນຳເລີຍ ປົບແລ້ວ ປົບແລ້ວບາດນີ້. ອັນຂີ່ແຕ່ລົດຈັກນີ້ນະ. ບໍ່ແລ້ວ ບໍ່ໄດ້ ນ້ຳຫຼາຍ. ໂອ້ ນ້ຳບໍ່ໄດ້ ບໍ່ ຖືກນ້ຳແລ້ວມັນໜາວ ດັບລົດ. ໄປ ໄປເດີ ໄປເດີ ໂອ້ ທຸກຄົນ ຫຼາຍອີ່ຫຼີເນາະ ບໍ່ໄດ້ຢຸດ ແຮງຂຶ້ນມາແຮງທຸກຄົນເອີຍ. ນີ້ຢູ່ໃນຕີນບ້ານ ແລະຕີນນ້ຳ ແຕ່ອັນນີ້ມັນຄາປ່າເຂົ້າທຸກຄົນ ຄາປ່າເຂົ້າແລ້ວມັນຂຶ້ນມາ ອັນ ຂຶ້ນມາຢູ່ ແຕ່ມັນກໍຍັງບໍ່ທັນເຫັນເນາະ ເພາະວ່າມັນ ອັນ ປ່າເຂົ້າບັງໄວ້ຢູ່ເນາະ. ແຕ່ນີ້ຫາມື້ແລງນີ້ຢ້ານຮອດນີ້ທຸກຄົນ ຮອດເສັ້ນທາງນີ້ເນາະ ຫ່າງກັນຢູ່ປະມານ 30 ປາຍກວ່າແມັດເນາະ ກັບ ຕີນນ້ຳນະຕອນນີ້ເນາະ ເພາະວ່ານ້ຳມັນຂຶ້ນແຮງ. ບ່າວສຳລອງບໍ່ໄດ້ເວົ້າເວີທຸກຄົນເອີຍ. ຄົນໃສ່ລົດນີ້ລະສະບາຍ. ໂອ້ ວຸ່ນວາຍອີ່ຫຼີທຸກຄົນເອີຍ ຈັກແມ່ນຫຍັງເອົາໄດ້ເນາະ ໃຜກໍຢາກພົບ. ເສັ້ນທາງລະດັບນ້ຳລະຫວ່າງບ້ານອັນດົງຂະຈອງເນາະ ຫຼືວ່າບ້ານດົງນາງາມໃຕ້ ກັບບ້ານດົງຫວາຍທຸກຄົນ ຖ້ວມໝົດເລີຍເນາະ. ໂອ້ ເຂົາເອົາລົດໄຖແກ່ເຄື່ອງແກ່ຂອງແກ່ເຂົ້າແກ່ນ້ຳມາໝົດແລ້ວເນາະ. ບໍ່ ເພາະວ່າຕອນເຊົ້າບໍ່ໄດ້ມີທຸກຄົນເອີຍ ແຖວນີ້ນ້ຳພໍດີຖ້ວມຫຼັງຕີນເນາະ ແຖວນີ້. ບາດນີ້ພໍດີພຽງຫົວເຂົ່າ ບາງບ່ອນກໍພຽງກາງຂາແລ້ວກໍມີທຸກຄົນ. ເພິ່ນຫຼົບມາຈາກເອົາລົດເອົາສິ່ງຂອງໄປໄວ້ກ່ອນເນາະ ແລ້ວກໍຫຼົບໄປເອົາອີກເທື່ອໜຶ່ງ. ລຶບຂຶ້ນໄວຂະໜາດທຸກຄົນເອີຍ ໄຫຼລຶບຂຶ້ນລຶບຂຶ້ນເລີຍ. ເອົາ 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 ເອົາ. ໂອ້ FC FC ທຸກຄົນເອີຍ ເພິ່ນເອົາ ໂອ້ ທາງຄົນດັງເພິ່ນເນາະ ບ່າວຕົ້ນ ເອົາປົບຄືກັນແຫຼະທຸກຄົນເອີຍ. ແບບຊິສຸດສາຍທາງແລ້ວທຸກຄົນ ເພາະວ່າເສັ້ນທາງບ້ານໜອງຜືດົງຫວາຍນີ້ໄປບໍ່ໄດ້ແຕ່ດົນແລ້ວເນາະ ອາໄສເສັ້ນທາງດຽວນີ້ເນາະ ສັນຈອນເພື່ອແກ່ສິ່ງແກ່ຂອງອອກແຕ່ບ້ານ. ໂອ້ ອີກຄັນ ເມື່ອຍເດ້ ຍັງບໍ່ທັນໄດ້ກິນເຂົ້າຢູ່ເນາະ. ສຳລັບຄລິບນີ້ ບ່າວສຳລອງກໍຊິຂໍຈົບໄວ້ພຽງເທົ່ານີ້ເນາະ. ຂອບໃຈສຳລັບ FC ທຸກໆຄົນທີ່ເຂົ້າມາຮັບຊົມຄລິບຂອງບ່າວສຳລອງ. ຂໍຂອບໃຈ.